ໂທ້ ຂົນເຄື່ອງຫຼິ້ນ ອອກເບິ່ງດູ ເຄື່ອງຫຼິ້ນເກົ່າເພິ່ນ ຊອກຫຍັງໄດ້ເຮົານະ ສະໄດ້ໝົດນີ້. ຍັງຫັກໝົດແລ້ວລົດຫັ້ນນະ. ແຍກກັບປະກອບນີ້ນະ ຫັກນະ ຍັງສະຢູ່ເພິ່ນເບິດອັນນັ້ນນະ. ຮະ ຮະ ມາເຫຼືອແຕ່ເຄື່ອງດຽວປືນຫັ້ນນະ. ຢູ່ໃນເປົາມີຫຍັງຫັ້ນນະ? ປາໂທ້ ມາຫຍັງ? ຂີ້ແມງສາບ. ວ້າ ເປັນ ເກັບໄວ້ແລ້ວໄປກວດມັນຫັ້ນນະ. ຂີ້ໜູເດ້ນະ. ອັນໃດບັດນັ້ນລະເກັບຖິ້ມໄປ ເກັບໃສ່ເປົາແລ້ວໄປຖິ້ມຢູ່ນອກ. ເຫັນໄໝ? ເອົາອັນນັ້ນສັກຄູ່ ເອີ ນັ້ນແຫຼະ. ເອົາລົດອອກກ່ອນແມ່ ເອົາລົດອອກດີໆ ເປົາອອກເດ້. ເອີ ກວດ ເອີຍ ເຕະອອກກິນນະ. ຍັງບໍ່ຖິ້ມ ຖິ້ມ ທຳດີໆ. ເອົາ ກວດດີໆ. ແນ່ ອາດຈະບໍ່ກວດໃສ່ອັນນັ້ນຫັ້ນ ກວດໃສ່ອັນນັ້ນ ມາທຽວສັກຄູ່ນີ້ນະ. ເອີ ກວດສັກ ສວຍເລີຍ. ເອົາລົງ ເອົາລົງພື້ນເອົາລູກ ລົງດີໆ ຄ່ອຍໆກວດຂຶ້ນ ເຮັດແຮງປານນັ້ນ. ໃຫ້ມັນເຂົ້າໃນເນາະ. ເອີ ເອີ. ເອີ ຖອກສັກຄູ່ຫັ້ນປະເນຍ ຖອກສັກຄູ່ຂີ້ເຫຍື້ອຫັ້ນນະ. ນີ້ ອະນາໄມເຮືອນພ້ອມນີ້. ປືນສີດນ້ຳລົດເພໝົດເລີຍ. ເອົາກວດໃສ່ຫັ້ນດີໆ ບໍ່ຕ້ອງເອົາໄປພຸ້ນ ມັນກະລາມໄປພຸ້ນໂອນັ້ນນະ. ພໍແລ້ວ ເມື່ອຍ. ຮະ? ດີກິນຂອງກິນ. ເມື່ອຍກະໄວ້. ໂອ້ ເຫື່ອຍ້ອຍນີ້. ສະກູດເຕີເດ້. ໂອ້ ເອົາໄປລ້າງກ່ອນນະ. ອີລ້າງມາຍັງ? ຂີ້ແມງ. ອັນນີ້ກໍຫັງ ອັນນັ້ນກໍຫັງ ຫັງເບິດເລີຍ. ຫັງແລ້ວຄືບໍ່ເຄຍຮັກສາ. ກວ້າງ ກວ້າງນີ້ນະ. ເອົາ ປິດໜ້າພີໂດ ປິດໜ້າພີໄອ້ກອບອະ. ແກ ເອົາ ຄາດຕັ້ງກ່ອນກໍໄດ້. ອັນນີ້ມັດຊັ້ນບໍ່? ເອົາ ກະອັນນັ້ນມັນຫັກໝົດເລີຍ ທີ່ມັນຫັກອອກແລ້ວ. ມັນຈະໄດ້ເປົ່າ? ອັນນັ້ນເອົາອອກເລີຍ ບໍ່ໄດ້ ມັນຄົນລະອັນກັນ ບໍ່ໃຊ່ແມ່ນລົດຂອງລູກພວກ. ເອົາ ນີ້ເດ້ ບໍ່ແມ່ນເດ້ ໝົດແລ້ວ ຖິ້ມຊະ. ກຸ້ມ.